ເດັກອາຍຸ 13 ແລະກໍ 15 ປີ ຂັບຂີ່ລົດຈັກຕຳກັບລົດໃຫຍ່ບາດເຈັບສາຫັດ. ໃນວັນທີ 28 ກັນຍາ ເວລາປະມານ 17 ໂມງ 18 ນາທີ, ໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 0311625 ວ່າມີລົດຈັກຕຳລົດໃຫຍ່. ສະຖານທີ່ເກີດເຫດແມ່ນຫຼັກ 3 ເສັ້ນທາງເລກ 13. ເມື່ອໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກອອກກວດສອບເຫດ, ພົບເຫັນຜູ້ບາດເຈັບສາມຄົນ. ຜູ້ທີໜຶ່ງ ເພດຊາຍ ອາຍຸ 13 ປີ, ອາການເບື້ອງຕົ້ນກະທົບຫົວ, ມີບາດແຜເປີດໃຫຍ່ຢູ່ໜ້າຜາກ, ຂາຫັກປິດເບື້ອງຂວາ. ສ່ວນວ່າຜູ້ທີສອງເປັນເພດຊາຍ ອາຍຸ 13 ປີ, ອາການເບື້ອງຕົ້ນແຂນຫັກປິດເບື້ອງຊ້າຍ ແລະ ມີບາດແຜຖະຫຼອກຕາມແຂນຂາ. ສ່ວນວ່າຜູ້ທີສາມເປັນເພດຊາຍ ອາຍຸ 15 ປີ, ອາການເບື້ອງຕົ້ນມີບາດແຜຖະຫຼອກຕາມຕົນໂຕ ແລະກໍແຂນຂາ. ດັ່ງນັ້ນ, ໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍແຂວງຈຳປາສັກ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ. ຊາຍສອງຄົນຖືກໂຈນຈີ້ເອົາຂອງມີຄ່າ. ໃນມື້ວັນທີ 29 ກັນຍາ ເວລາປະມານ 1 ໂມງ 32 ນາທີ, ໜ່ວຍກູ້ໄພຊ່ວຍເຫຼືອສັງຄົມໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 02056407771 ວ່າມີຄົນຖືກໂຈນຈີ້ເອົາຂອງມີຄ່າ. ຈຸດເກີດເຫດຢູ່ໜ້າຮ້ານອາຫານຊົມດາວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ດັ່ງນັ້ນ, ໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ອອກກວດສອບເຫດ, ພົບເຫັນຜູ້ບາດເຈັບສອງຄົນເປັນເພດຊາຍ. ຜູ້ທີໜຶ່ງຊື່ວ່າ ທ້າວ ລີ ອາຍຸ 16 ປີ, ອາການເບື້ອງຕົ້ນມີບາດແຜຢູ່ແຖວແຂນເບື້ອງຂວາ ແລະ ຜູ້ທີສອງຖືວ່າ ທ້າວ ແກ້ວ ອາຍຸ 18 ປີ, ອາການເບື້ອງຕົ້ນມີບາດແຜຈີກຢູ່ແຂນເບື້ອງຊ້າຍ. ດັ່ງນັ້ນ, ໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ທຳການປະຖົມພະຍາບານ ແລ້ວນຳສົ່ງໄປທີ່ໂຮງໝໍມະໂຫສົດ. ຂໍຂອບໃຈຂ່າວຈາກໜ່ວຍກູ້ໄພຊ່ວຍເຫຼືອສັງຄົມ. ເຈົ້າໜ້າທີ່ ປກສ ແຂວງຜົ້ງສາລີ ກຽມຄວາມພ້ອມໃນການຮັກສາຄວາມສະຫງົບໄລຍະດຳເນີນກອງປະຊຸມບໍລິຫານງານພັກແຂວງ. ໃນວັນທີ 28 ກັນຍາ, ທ່ານພັນເອກ ບົວເງິນ ສີທິວົງ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ໄດ້ລົງເຄື່ອນໄຫວຊີ້ນຳກະກຽມຄວາມພ້ອມໃນທຸກດ້ານ ເພື່ອລົງເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະ ຢູ່ບັນດາຈຸດຂອບເຂດຄວາມຮັບຜິດຊອບຂອງຕົນ ເພື່ອແນໃສ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງນີ້, ເຊິ່ງວ່າບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ. ໂດຍສະເພາະແມ່ນການປ້ອງກັນສະຖານທີ່ພັກເຊົາຂອງການນຳ, ສະຖານທີ່ກອງປະຊຸມ, ປ້ອງກັນຄຸມແຫ່ການນຳ ແລະ ກໍສະຖານທີ່ທ່ອງທ່ຽວ ແລະ ປະຈຳການແກ້ໄຂສະພາບສຸກເສີນຕະຫຼອດໄລຍະ 24 ຊົ່ວໂມງ, ຮັບປະກັນທາງດ້ານຄວາມສະຫງົບ, ຄວາມປອດໄພໃຫ້ແກ່ການນຳພັກລັດ, ພໍ່ແມ່ປະຊາຊົນ, ຮັກສາຄວາມປອດໄພຢູ່ຕາມເສັ້ນທາງ, ສຳນັກງານຫ້ອງການ, ສະຖານທີ່ພັກເຊົາ, ບັນດາຫ້າງຮ້ານຕ່າງໆ ແລະ ລະບາຍການສັນຈອນຕາມເສັ້ນທາງ ເພື່ອອຳນວຍຄວາມສະດວກໃຫ້ແກ່ການດຳເນີນກອງປະຊຸມໃຫ້ມີຄວາມເປັນລະບຽບຮຽບຮ້ອຍ. ຂໍຂອບໃຈຂ່າວຈາກໂຄສະນາອົບຮົມຂ່າວສານ ປກສ ແຂວງຜົ້ງສາລີ. ສະຫາຍ ພົນໂທ ວັນທອງ ກອງມະນີ ໄດ້ຮັບເລືອກເປັນເລຂາຄະນະບໍລິຫານງານພັກແຂວງ ແຂວງອັດຕະປື. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ສຳເລັດລົງຢ່າງຈົບງາມ ໂດຍການເປັນປະທານຂອງທ່ານສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ຂໍອະໄພເນາະ, ອັດຕະປື. ໂດຍການເຂົ້າຮ່ວມຂອງສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ກອງປະຊຸມບັນດາຜູ້ແທນສົມບູນຈຳນວນ 247 ສະຫາຍ, ຍິງ 36 ສະຫາຍ ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 11,228 ສະຫາຍ, ຍິງ 3,341 ສະຫາຍ ເປັນຕົວແທນໃຫ້ແກ່ 11 ຊົນເຜົ່າຂອງແຂວງອັດຕະປື. ໄດ້ເປັນເອກະພາບກັນຮັບຮອງເອົາບົດລາຍງານການເມືອງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະສະໄໝທີ 11. ພ້ອມນີ້ກໍໄດ້ພ້ອມກັນປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງ. ໃນນີ້ແມ່ນໄດ້ເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍນາງ ມີນາພອນ ໄຊສົມພູ ແລະ ກໍສະຫາຍ ທະນູໄຊ ບັນຊາລິດ ເປັນຮອງເລຂາຄະນະບໍລິຫານງານພັກແຂວງ. ຂໍຂອບໃຈຂ່າວຈາກພອນປະເສີດ. ນາຍົກລັດຖະມົນຕີກ່າວຄຳປາໄສຕໍ່ກັບກອງປະຊຸມ ພາກອະພິປາຍທົ່ວໄປ ສະມັດຊາໃຫຍ່ ສປຊ ສະໄໝທີ 80. ໃນມື້ວັນທີ 27 ກັນຍາທີ່ຜ່ານມານີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດ ສະໄໝທີ 80 ແລະ ກໍໄດ້ກ່າວຄຳປາໄສຢ່າງເປັນທາງການໃນພາກອະພິປາຍທົ່ວໄປ ພາຍໃຕ້ຄຳຂວັນທີ່ວ່າ ຮ່ວມກັນເພື່ອອະນາຄົດທີ່ດີ 80 ປີ ແລະ ໃນຕໍ່ໜ້າເພື່ອສັນຕິພາບ, ການພັດທະນາ ແລະ ສິດທິມະນຸດ ທີ່ຫ້ອງການໃຫຍ່ອົງການ ສປຊ ນະຄອນນິວຢອກ ສະຫະລັດອາເມລິກາ, ເຊິ່ງວ່າທ່ານນາຍົກລັດຖະມົນຕີກໍໄດ້ຕີລາຄາສູງຕໍ່ວາລີ ຂໍອະໄພເນາະ ຕໍ່ວາລະຄົບຮອບ 80 ປີ ຂອງການສ້າງຕັ້ງອົງການສະຫະປະຊາຊາດ. ພ້ອມນີ້ທ່ານກໍຍັງໄດ້ຢ້ຳຄືນຄວາມສຳຄັນໃນການຍຶດໝັ້ນຕໍ່ກັບບັນດາຫຼັກການພື້ນຖານຂອງກົດບັດສະຫະປະຊາຊາດ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ການພັດທະນາທີ່ມີຄວາມໝັ້ນຄົງ ແລະ ຍືນຍົງ. ແລະ ຕ້ອງຂໍຂອບໃຈຂ່າວ ແລະ ພາບຈາກກົມການຂ່າວກະຊວງການຕ່າງປະເທດ. ເຈົ້າທ່ານຜູ້ຊົມ, ນີ້ກໍໄດ້ວ່າເປັນຂ່າວສານຕ່າງໆທີ່